ອງປະຊຸມສຸດຍອດສາມຝ່າຍລາວ-ຫວຽດນາມ-ກຳປູເຈຍ, ກອງປະຊຸມສຸດຍອດສາມຝ່າຍລະຫວ່າງການນຳລະດັບສູງຂອງພັກປະຊາຊົນກຳປູເຈຍ, ພັກຄອມມູນິດຫວຽດນາມ, ພັກປະຊາຊົນປະຕິວັດລາວ ດຳເນີນໄປໃນວັນທີ 6 ກຸມພາ 2026 ທີ່ສຳນັກງານຄະນະກຳມະການສູນກາງພັກປະຊາຊົນກຳປູເຈຍ. ກອງປະຊຸມສຸດຍອດສາມຝ່າຍທີ່ມີຄວາມໝາຍສຳຄັນນີ້ ນຳໂດຍ ສົມເດັດ ເຕໂຊ ຮຸນເຊັນ ປະທານພັກປະຊາຊົນກຳປູເຈຍ, ທ່ານ ໂຕ ເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ແລະ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ມີບັນດາເລຂາທິການສູນກາງພັກຂອງທັງສາມພັກ ພ້ອມດ້ວຍນາຍົກລັດຖະມົນຕີ, ການນຳສະພາແຫ່ງຊາດຂອງທັງສາມປະເທດ ແລະ ຜູ້ນຳຂັ້ນສູງຂອງພັກອີກຈຳນວນໜຶ່ງ. ກອງປະຊຸມສຸດຍອດສາມຝ່າຍຈັດຂຶ້ນເພື່ອແນໃສ່ເພີ່ມທະວີສາຍພົວພັນມິດຕະພາບ, ຄວາມສາມັກຄີແບບເປັນມູນເຊື້ອ, ການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ ໃນການແກ້ໄຂບັນຫາຕ່າງໆທີ່ເກີດຂຶ້ນໃນການພົວພັນລະຫວ່າງສາມພັກໃຫ້ທັນການ ແລະ ມີປະສິດທິຜົນ ບົນຈິດໃຈແຫ່ງການເຄົາລົບເຊິ່ງກັນແລະກັນ ເພື່ອເອກະລາດ, ອະທິປະໄຕ, ສັນຕິພາບ ແລະ ການພັດທະນາແບບຍືນຍົງ ເພື່ອຜົນປະໂຫຍດຂອງພັກລັດ ແລະ ປະຊາຊົນສາມປະເທດ. ກອງປະຊຸມຄັ້ງນີ້ຍັງຈະປະກອບສ່ວນເຂົ້າໃນການສ້າງສາ ແລະ ປົກປັກຮັກສາສັນຕິພາບ ກໍຄືຄວາມເປັນວັດທະນະຖາວອນຂອງພາກພື້ນ ແລະ ໃນໂລກ. ໃນປີ 2025 ຜ່ານມາ, ກອງປະຊຸມສຸດຍອດສາມຝ່າຍລະຫວ່າງບັນດາພັກການເມືອງທີ່ກຳລັງນຳພາປະເທດກຳປູເຈຍ, ຫວຽດນາມ ແລະ ລາວ ແມ່ນໄດ້ຈັດຂຶ້ນຢູ່ທີ່ປະເທດຫວຽດນາມ.